ເນາະ ສະບາຍດີໝູ່ຄູ່ໝົດທຸກຜູ້ທຸກຄົນ. ມື້ນີ້ກະສິ້ນສຸດການລໍຄອຍເນາະ ມາຮຽບຮ້ອຍ ເຫຼົ່າທອງ. ໂຕນີ້ເປັນໂຕຕໍ່ບູດເດີ ໂຕນີ້ເດີ ນີ້ ດຶງອອກໄດ້. ເວລາເຫຼົ່າກ່ຽວໃນມັນຫຼຸຍ ເຮົາກະຊື້ແຕ່ເຫຼົ່າມາໃສ່ແລ້ວກະແລ້ວ. ຊື້ແຕ່ເຫຼົ່ານີ້ມາໃສ່ ຫັນນັອດອອກ. ນີ້ ສຳລັບທີ່ວ່າລູກມັນກະ ໂຕນີ້ເຮົາກະໃສ່ກະໂອເຄຢູ່ເດ້. ນີ້ ກ່ຽວມັນກະຄືວ່າແລ້ວເນາະ ແນວເຫຼົ່າໃໝ່ເນາະ ກ່ຽວມັນກະກ່ຽວດີຫັ້ນແຫຼະ. ອຸ້ຍ ນີ້ ກ່ຽວມັນກິນສະເໝີ ມືກະຢາກແລ່ໆໜ້ອຍໜຶ່ງ. ນີ້ ກ່ຽວສະເໝີເລີຍ ກິນແບບສະເໝີຊີ້ຈຶ່ງໄດ້. ຄັນກິນສະເໝີແບບນີ້ ຄືຂອງເຮົາຕອນນັ້ນລະ ເບື້ອງໜຶ່ງເປັນອັນໜຶ່ງ ເບື້ອງໜຶ່ງເປັນອັນໜຶ່ງ ກໍ ໂອ້ ອັນຕະລາຍແທ້ນະ ຍິງບໍ່ຖືກນີ້. ເບິ່ງ ເຮົາກໍຊິປະກອບໃຫ້ເບິ່ງ. ເນາະ ສຳລັບອ້າຍນ້ອງເຮົາທີ່ວ່າຖາມເຂົ້າມາ ເພິ່ນວ່າເຂັມໄຟ ເຂັມໄຟເວລາເອົາຟາກໃສ່ແລ້ວມັນເປັນແມ່ນອອກມາແບບນີ້ເນາະ ນີ້ ໂຕນີ້ ເຫັນບໍ່? ຂອງບາງຄົນນີ້ມັນແມ່ນອອກມາເປັນຈັ່ງຊີ້ຢູ່ ແລ້ວເວລາຊິເອົາຟາກໃສ່ ມັນຕ້ອງໄດ້ງັດໂຕນີ້ ຄັນຊາກນີ້ຂຶ້ນມາຈົນຈຳ ມັນຈຶ່ງບິດ ເຫັນບໍ່? ແຕ່ວ່າຂອງເຮົາບໍ່ເປັນຊັ້ນເດ້ ຂອງເຮົາມັນບິດຈັ່ງຊີ້ເລີຍ. ຍ້ອນວ່າອັນເດ ເອົາມາຕອນອິດຂອງເຮົາກໍເປັນຊີ້ຢູ່ລະ ເວລານັ້ນມັນຍາກ ເວລາເອົາຟາກເອົານັ້ນໃສ່ນະ ນີ້ ເວລາເອົາຟາກເອົານັ້ນໃສ່ນີ້ ໂອ້ ສຸດແລ້ວຄວາມຍາກນີ້ ເປັນຊີ້ເນາະ ມັນມາຊີ້ ແລ້ວກໍເອົາຟາກຍັດໃສ່ ຟາກຍັດໃສ່ມາຄານີ້ ແລ້ວໄດ້ດຶງເຂັມໄຟນີ້ ດຶງເຂັມໄຟຂຶ້ນຈັ່ງຊີ້ ແລ້ວກໍຈຶ່ງເອົາລູກໃສ່ໄດ້ຊີ້ນະ. ບາງເທື່ອມັນກໍຫຍຸ້ງຍາກ ເຮົາກໍເລີຍວ່າໃຊ້ວິທີແກ້ ກໍເລີຍບອກວິທີແກ້ຊະ. ດຶງຂຶ້ນມານະ ດຶງຂຶ້ນມາຫ້າງຈ້ຳໆ ຈ້ຳໆ ຈັ່ງຊີ້ ແລ້ວກໍ ນີ້ ມັນເປັນຊີ້ເນາະ ໄຟເບີ ໄຟເບີຕັດໂລດ ຕັດເຈັດຈົນຈ້ຳໂລດແຫຼະ. ແຕ່ວ່າບໍ່ຕ້ອງໃຫ້ມັນຈ້ຳຫຼາຍໄດ໋ພວກນີ້ນະ ບໍ່ໃຫ້ເຂັມສັ້ນຫຼາຍ ເຂັມສັ້ນຫຼາຍມັນບໍ່ຖືກໄດ໋ ຍິງຍາກ ຕ້ອງກະໃຫ້ມັນພໍດີຫັ້ນແຫຼະ. ນີ້ ຄືຂອງເຮົານີ້ ຮຽບຮ້ອຍ ຟາກກໍມາກໍຫ້າງມາກໍຟາກຍັດໃສ່ແລ້ວກໍແລ້ວເລີຍ ເຫັນບໍ່? ບໍ່ຕ້ອງຫຍຸ້ງຍາກ. ສຳລັບຂອງເຮົາແມ່ນເຮົາແກ້ແບບນີ້ເນາະ. ກະບັນຫາຕໍ່ມາເນາະ ກະຄືປືນເຮົານີ້ເປືອງລົມບໍ່ວ່າຊັ້ນ ທີ່ວ່າ FC ເຮົາຖາມເຂົ້າມາ ທັງ FC ເກົ່າ ແລະ FC ໃໝ່ເນາະ. ກະເປືອງເນາະ ຍອມຮັບວ່າເປືອງ ແຕ່ວ່າກະສູ້ໃຫ້ມັນເປືອງເນາະ ເພາະວ່າມັນຍິງຖືກດີຫັ້ນນະ ມັນຍິງຖືກດີ ເຮົາກໍເລີຍວ່າເປືອງກະຢ່າມັນ ຂໍແຕ່ໃຫ້ມັນຖືກຫັ້ນແຫຼະ. ຄືເຮົາສູບເຕັມໆເນາະ ກະຍິງໄດ້ຢູ່ສີ່ຝັກ ສີ່ຝັກ ສີ່ຝັກເຄິ່ງ ຖືວ່າ 40 ປາຍລູກເນຍ 40 ປາຍລູກ. ແຕ່ວ່າເຮົາຍິງມັນກໍໂອກາດພາດມັນກໍຍາກຫັ້ນນະ ແຕ່ວ່າມັນຖືກດີ ເຮົາກໍເລີຍວ່າຢ່າມັນ ເປືອງເດ້ ກະໂສເສຍຫັ້ນລະ. ດີກວ່າທີ່ວ່າຍິງແລ້ວບໍ່ຖືກ ຍິງແລ້ວເຕວຊ້າຍເຕວຂວາ ເຕວຂວາເຕວຊ້າຍຢູ່ ບາງເທື່ອນົກເຍີະມາກໍຍິງບໍ່ຖືກຊີ້ນະ ມັນກໍເສຍດາຍ. ແຕ່ວ່າຈັ່ງຊີ້ມັນກໍໂອເຄນະ ພາດກໍພາດໜ້ອຍ. ແລ້ວກໍເພິ່ນຍັງຖາມອີກໂຕໜຶ່ງເນາະ ວ່າເຮັດວິທີເອົາຖັງລົມອອກໄດ້ເນາະ. ໂອ້ ໂຕຖັງລົມນີ້ເອົາຍາກເດ້ ໂຕຖັງລົມມັນເອົາຍາກ ຂະໜາດເຮົາເຮັດມາ ຖັງຈົນວາຍ. ເຮົາເອົາຄີມລັອກເນາະ ເຮົາເອົາຄີມລັອກ ຄີມລັອກມາອັນ ລັອກໃສ່ໂຕນີ້ ເຮົາຫັນອອກໝົດເດ້ ເຮົາຫັນໂຕນີ້ອອກໝົດ ລັອກໂຕນີ້ກັບລັອກໂຕນີ້ແຍກກັນ ແລ້ວກໍຫັນ. ແຕ່ວ່າມັນຕ້ອງໄດ້ໃຊ້ແຮງໜ້ອຍໜຶ່ງ ເອົາຜ້າແພເດ້ ຄັກແທ້ເອົາຜ້າແພທີ່ວ່າມັນພໍດີ ບໍ່ຕ້ອງກະໃສ່ວ່າບໍ່ໃຫ້ມັນບາງຫຼາຍ ບໍ່ໃຫ້ມັນໜາຫຼາຍ ແບບມາກັບໃສ່ນີ້ ແລ້ວກໍເອົາຄີມລັອກຫັ້ນ ລັອກໂຕນີ້ກັບລັອກໂຕນີ້ ເພາະວ່າມັນເປັນແຍກອອກກັນເດ້ ເຫັນບໍ່? ໂຕນີ້ເປັນວາວ ໂຕນີ້ເປັນຄໍຖັງນີ້ ມັນກໍຕ້ອງໄດ້ແຍກ ຫັນແຍກອອກ ແລ້ວກໍຫັນ. ມື້ໜ້າກ່ອນທີ່ວ່າເຮົາອະນາໄມຂີ້ເກືອກ່ອນ ດົນໆເຮົາຕ້ອງໄດ້ອະນາໄມຂີ້ເກືອເດ້ ຄັນຊັ້ນປືນເຮົາກໍຍິງບໍ່ຢາກຖືກ. ແລ້ວກໍຄືໂຕສະປຣິງຄ້ອນອີກໂຕໜຶ່ງ ທີ່ວ່າອັນນີ້ກໍ FC ເກົ່າ FC ໃໝ່ຖາມເຂົ້າມາຕະຫຼອດເນາະ ເຮົາກໍ ຖາມເຂົ້າມາ ເຮົາກໍຊິຕອບໃຫ້ຕະຫຼອດຊະ. ນີ້ຄືສະປຣິງຂອງເຮົາ ເຫັນບໍ່? ຟັງສຽງເດ້ ເຫັນບໍ່? ສຽງມ່ວນບໍ່? ແນ່ ເຫັນບໍ່? ສຽງສະປຣິງເຮົານະ ແນ່ ສຽງດີແຕັບໆໆໆ. ແຕ່ຄັນຄືໂຕນີ້ນີ້ບໍ່ໄດ້ເດ້ ໂຕນີ້ໂຕບໍ່ດີນີ້ ໂຕບໍ່ດີ. ເຮົາຊື້ມາຕອນທຳອິດນີ້ ຍິງບໍ່ຖືກ ຍິງບໍ່ເຂົ້າກຸ່ມ ເພິ່ນນີ້ກໍສຳຄັນເດ້ ໂຕສະປຣິງນີ້ ແນ່ ເຫັນບໍ່? ໂຕລຸ້ນບໍ່ດີນະ ຄົດຂະໜາດໃດ ເຫັນບໍ່? ຄົດ ຄົດ ໂອ້ ນີ້ ເຫັນບໍ່? ຄົດກັບຄືນກໍຍາກ ເຫັນບໍ່? ບໍ່ຢາກກັບຄືນເລີຍລະ. ເອົາມາໂຕນີ້ບາດນີ້ ມາໂຕນີ້ ໂຕເຮົາໃສ່ປະຈຳ ໂຕລຸ້ນດີ ນີ້ ນີ້ສະປຣິງໂຕນີ້ແຫຼະ ສະປຣິງທີ່ເຮົາໃສ່ໂຕນີ້ແຫຼະ ເຮົາຊື້ມາໄວ້ເນາະ ເຮົາຊື້ມາໄວ້ກະເພື່ອນີ້ ເພື່ອສຳຮອງແຫຼະ ສຳຮອງ ແລ້ວມັນຂາຍຊ່ວງໜຶ່ງກະ ໂອ້ ຂາດຕະຫຼາດ ເຮົາສັ່ງໂຕສຳຮອງມັນມາກະຈົນເກືອບເປັນເດືອນພຸ້ນນະ ຈຶ່ງຊິໄດ້ ເຮົາກໍເລີຍວ່າສັ່ງມາໄວ້ເລີຍຊະ. ຄືລູກປືນເນາະ ເຮົາກໍໃສ່ນີ້ ໂຕນີ້ແຫຼະ 5.54 ແມ່ນ 55.52 ເນາະ ໂຕນີ້ ລູກຈຸດ 55.52 ລູກງາມເດ້. ຂອງເຈົ້າອື່ນເຮົາກໍບໍ່ໄດ້ຊື້ມາໃສ່ເນາະ ເຮົາເຫັນເຈົ້ານີ້ທີ່ວ່າເຮົາໃສ່ແລ້ວມັນໂອເຄນະ ລູກມັນງາມ ມັນງາມ ມັນໃສ່ດີຫັ້ນແຫຼະນີ້. ເຫັນບໍ່? ລູກຢ່າງງາມດີ ແບບນີ້ຈຶ່ງຍິງໂອເຄ. ລະອີກໂຕໜຶ່ງເນາະ ກໍຄືໂອລິງ ຖາມເຂົ້າມາວ່າໂອລິງທີ່ວ່າເຫັນຂອງເຮົາໃສ່ຢູ່ນຳນັ້ນຜ່ານມານີ້ເປັນແບບໃດເນາະ ກໍເປັນແບບນີ້ເນາະ ນີ້ ເຮົາຊື້ນະ. ໂຕນີ້ນີ້ໃສ່ເລົານີ້ ໃສ່ເລົາ ໃສ່ ສ່ວນຫຼາຍ ໂອ້ຍໆ ທີ່ວ່າເຮົາໃສ່ເນາະ ກໍຄືນີ້ ໃສ່ເລົານີ້ ໂອລິງໃສ່ເລົານີ້ ແລ້ວກໍໃສ່ໃນເລົານີ້ກໍມີນີ້ ນີ້ ໂຕນີ້ແຫຼະ ໃສ່ໃນເລົາ ໃສ່ໃນເລົານີ້ ນີ້ ໃສ່ໃນເລົານີ້ ໃນຮູເລົານີ້ ກໍໃສ່ໂຕນອກ ເຮົາກໍໃສ່ໂຕນີ້ເນາະ ໃສ່ນອກເລົານີ້ ໂຕນີ້ແຫຼະ ຮັດໃສ່. ຖືວ່າກັບໜຶ່ງເຮົາຊື້ມາ 150,000 ເນາະ ກໍໃສ່ກໍຄຸ້ມແຫຼະ ຄຸ້ມຄ່າຫັ້ນແຫຼະ ເພາະວ່າມັນກໍໄດ້ສອງອັນ ແຕ່ວ່າໂຕນີ້ນີ້ສ່ວນຫຼາຍເຮົາໄດ້ໃສ່ກັບສູບ ໃສ່ກັບສູບ. ແຕ່ວ່າໂຕນີ້ນີ້ເຮົາມາໃສ່ກັບພວກວາວ ພວກວາວອັນ ພວກໂອລິງ ພວກນັ້ນ ພວກອັນໂອລິງເລົາພວກນັ້ນນີ້ແຫຼະ ກໍມີໃນ ເຮົາກໍຊອກເກັບໃສ່ຫັ້ນແຫຼະ ໂຕທີ່ວ່າຖືກບໍ່ຖືກເນາະ. ແລ້ວເຮົາກໍລືມບອກອ້າຍນ້ອງອ້າຍພີ່ເຮົາທີ່ວ່າເຄີຍຊື້ເດີ ເຮົາທີ່ວ່າເຄີຍຊື້ມາ ມັນມີໂຕລຸ້ນໜຶ່ງມັນເປັນກັບດຽວ ແຕ່ວ່າເປັນຫຼາຍໆຫ້ອງ ຊື້ມາເພິ່ນກໍວ່າ ໂອ້ຍ ຖືກໆໆ ໃຊ້ໄດ້ ໃຊ້ໄດ້ ວ່າຊັ້ນ ຊື້ນຳເຟສແຫຼະ ຊື້ມາໃຊ້ບໍ່ໄດ້ ໄດ້ຖິ້ມ. ຊື້ມາຕອນນັ້ນອັນໜຶ່ງເທົ່າໃດກໍ 80 ປາຍພັນ 90 ປາຍພັນ ກັບໜຶ່ງ ໂຕນັ້ນ ຊື້ມາແລ້ວໃຊ້ຫຍັງບໍ່ໄດ້ເລີຍ ໃສ່ໂຕນີ້ກໍບໍ່ໄດ້ ໃສ່ສູບກໍບໍ່ໄດ້ ເອົາໄປເອົາມາແລ້ວໄປໃສ່ກັບນ້ຳປະປາ. ຄັນຊິຊື້ມາໃສ່ນ້ຳປະປາ ຊື້ໂຕນັ້ນກໍໄດ້. ກໍຄືໂຕນີ້ນີ້ກໍໂອເຄ ຍອມຮັບ ໃຊ້ດີ ແນະນຳເລີຍ. ແລ້ວກໍບາດນີ້ເນາະ ເຮົາກໍຊິມາປະກອບ ເຮົາກໍຊິເອົາກະແລັດເດ້ ກະແລັດໂຕນີ້ນີ້ເປັນກະແລັດທີ່ວ່າເຂົາເຈົ້າສ້ອມແປງ ຢູ່ຮ້ານສ້ອມແປງ. ໂຕນີ້ເປັນສີຟ້າ ສີຟ້ານີ້ມັນທົນທານດີ. ໂຕນີ້ມັນທັນ ມັນໃສ່ກັບແຮງດັນເນາະ ພວກແຮງດັນ. ເຮົາກໍຊິຍັດເອົາ ທານີ້ ທາໃສ່ຫຼາຍໂລດ ບໍ່ຕ້ອງຢ້ານ ຢ້ານເປືອງ ດີກວ່າໂອລິງຂາດ. ເຮົານີ້ບໍ່ໄດ້ສົນເດ້ ເປືອງບໍ່ເປືອງ ບໍ່ສົນລະ ໃສ່ອັນນີ້ເລີຍດຽວລະ. ໂຕນີ້ຕໍ່ບູດເນາະ ເຂົາເຈົ້າບໍ່ໄດ້ລັອກກຽວມາໃຫ້ ລັອກກຽວຢູ່ ແຕ່ວ່າບໍ່ເຫັນຢູ່ເນາະ. ເບິ່ງ ເຮົາຊິເອົານີ້ໃສ່ໜ້ອຍໜຶ່ງກ່ອນ ໃຫ້ມັນຢູ່ດີ. ໂຕນີ້ຍັດໃສ່ ໃຫ້ມັນໜຽວຕື່ມເນາະ. ເອົາ ຢູ່ໜ້ອຍໜຶ່ງກໍດີ. ໂອ້ ລືມເດ້ ລືມມາກ. ມາເນາະ ວັນນີ້ມາຕໍ່. ເມື່ອກີ້ນີ້ເຮົາບໍ່ໄດ້ໝາຍອັນນີ້ເນາະ ນີ້ ໝາຍຮູລົມນີ້ ໝາຍຮູລົມນີ້ໃຫ້ມັນເຄິ່ງ ນີ້ ເພາະວ່າເຮົາຈະໄດ້ເອົາຂຶ້ນເທິງເດ້. ເອົາໂຕນີ້ລົງລຸ່ມ ເອົາໂຕນີ້ຂຶ້ນ ນີ້ເຄິ່ງທາງເທິງລະ ກໍຫັນນັອດໂລດ. ເຮົາຍັດເຂົ້າໂລດເນາະ ຍັດແລ້ວຈຶ່ງເອົາຄີມແປງໆເອົາ. ຄ່ອຍໆຍັດເຂົ້າ ຍັດເຂົ້າແຮງບໍ່ໄດ້ ໂອລິງຊິຂາດ. ຄ່ອຍໆ ນີ້ ເຫັນບໍ່ ຄອນດອກເລັກໆ ອັນນີ້ມັນກໍເຂົ້າເອງ. ໂອ້ ຮອດພີ້ລະ. ບໍ່ ມັນບໍ່ເຄິ່ງ ມັນບໍ່ເຄິ່ງ ເຮົາເອົາຄີມລະ ເຮົາກໍເອົາຄີມລະ ຄ່ອຍໝູນໆໆ ໃສ່ ນີ້ ຮຽບຮ້ອຍ. ປັບ ຫັນນັອດໂຕນີ້ເຂົ້າ. ໂອ້ ບໍ່ແມ່ນ ຫັນນັອດໂຕນີ້ເຂົ້າວ່າຊັ້ນ. ກັບຄືນກ່ອນ ເອົາຝັກກ່ອນເນາະ ແປງຝັກກ່ອນ. ຝັກເອົາເຂົ້າອອກງ່າຍແລ້ວກໍ ໂອ້ ໄດ້ເລື່ອງລະ. ພໍດີ ເພາະວ່າເຮົາຕ້ອງໄດ້ແປງນີ້ໃສ່ ນີ້ເນາະ ຫັນ ຄ່ອຍຫັນເຂົ້າເທື່ອລະໜ້ອຍເດີ້. ນີ້ເນາະ ຊຸດກະແຈເຮົາ ພວກນີ້ນີ້ປະບໍ່ໄດ້ເດ້ ພວກນີ້ນະ ຕ້ອງໄດ້ເອົາໄປນຳ ເພາະວ່າມັນເຫດການສຸກເສີນຈັ່ງໃດກໍມີ. ຄັບ ຫັນພໍຕຶງໆເນາະ ບໍ່ຕ້ອງຫັນແຂນຫຼາຍ. ກະວ່າພໍມັນຢູ່ນະ. ໄລ່ຫັນເທື່ອໜ້ອຍເທື່ອໜ້ອຍ ເບິ່ງເນາະ. ບາດນີ້ເຮົາກະຫັນອັນຊີ້ແລ້ວ ແລ້ວກະເຮົາຊິປະກອບໃສ່ ແລ້ວກະຊິເບິ່ງ ຊິໄປລອງຍິງໃຫ້ເບິ່ງເດີ້. ເບິ່ງ ຕິດຕາມກັນເນາະ. ບາດນີ້ເຮົາຊິມາຣີວິວ ເຮົາຍິງໄລຍະຕອນນີ້ໄປຫາກົງໄມ້ກໍຊິປະມານ 20 ປາຍແມັດເນາະ ເພາະວ່າເຮົາບໍ່ມີສະຖານທີ່ເດ້. ກໍເລີຍຊິລອງຍິງເບິ່ງນີ້ກ່ອນ ວ່າມັນຊິເຂົ້າກຸ່ມບໍ່. ເຮົາຕັ້ງຮຽບຮ້ອຍ ຈັບຂາຕັ້ງຂາເດີ ຫາກບໍ່ທັນໄດ້ທັນຕັ້ງກ້ອງເນາະ. ເຮົາຊິຕັ້ງກ້ອງກັນແລ້ວເບິ່ງ ຊິຍິງເບິ່ງວ່າມັນຊິກຸ່ມດີບໍ່. ຕິດຕາມນຳກັນເບິ່ງ. ມາເນາະ ບາດນີ້ ເມື່ອກີ້ເຮົານະເບຍເບິ່ງ ໂອ້ ລູກທຳອິດນີ້ຟົ້ງໄປໄກເຕີບເລີຍ ຢູ່ແຖວພຸ້ນ ເຂົ້າແຖວນີ້ແຫຼະ. ນີ້ ເຮົາກໍຄ່ອຍປັບເຂົ້າມາ ຫ້າຫົກລູກ ຍິງຢູ່ນີ້ສາມລູກແລ້ວເດນີ້ ເຫັນບໍ່ ຈຸ່ມຢູ່ນີ້ ຈຸ່ມຢູ່ນີ້ສາມລູກ. ເບິ່ງເນາະ ຊິລອງຍິງເບິ່ງໂຕນັ້ນ ເຮົາຊິຍິງເຂົ້າກຸ່ມໂຕຂ້າງໆນີ້ເລີຍເດີ້. ເຮົາຈະຍັດໃສ່ເທື່ອລູກເອົາ. ນີ້ເດີ້ ເຮົາຈະຍິງຈຸດນີ້ເລີຍ. ໂອ້ ຄັກສຸດເສຍ. ເອົາ ຍິງເບິ່ງໃຫ້ຈັກຫ້າລູກເດີ້. ໂອ້ ເລົາໃໝ່ຢາກຟືດເລີຍ. ເອົາຍັບ ສາມລູກ ສີ່ ໂອ້ ໂທ້ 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 ຄັກສຸດ. ເປັນຈັ່ງຊີ້ກໍຍັງໄຄ ຄັນເຮົາບໍ່ລຸຍເນາະ ລົມຫ້ອງລົມຫ້ອງນັ້ນເຮົາເຮັດໄດ້ດີລະ. ໂອ້ ຄັກໆ ເມື່ອກີ້ນີ້ເຮົາບໍ່ໄດ້ແນ່ດີເດ້. ບາງເທື່ອມັນເຄິ່ງແດ່ ສອງເຄິ່ງແດ່ ບໍ່ເຄິ່ງແດ່ກໍເກາະ. ເຮົາຮູ້ແຕ່ວ່າປືນນີ້ກຸ້ມດີລະ ກຸ້ມດີໄດ້ເລື່ອງ. ຈຸ່ມຢູ່ຫັ້ນໝົດ ຫ້າຫົກລູກ. ໄດ້ເລື່ອງແບບນີ້. ຊິລອງຍິງເບິ່ງຈຸດອື່ນເດີ ຊອກຈຸດຂາວໆຍິງ. ນີ້ເດີ ຈຸດຂາວໆຕົວນີ້ເດີ. ປາຕິໂທ ແຕກຊະ ເຫັນບໍ່? ຖືວ່າລຽບຮ້ອຍ ຄັກສຸດ. ນີ້ ໂອ້ ແບບນີ້ກໍຍັງໄຄ. ໂອ້ ເທື່ອແລ້ວນີ້ເຮົາກໍບໍ່ຮູ້ເນາະ ເຮົາກໍຄິດວ່າມັນເປັນນຳລົມນຳນັ້ນຊັ້ນດອກ ເຮົາກໍແປງຄັກແລ້ວຊັ້ນນີ້ ສະປຣິງໃສ່ເດ້ ເຮົາກໍປ່ຽນໂຕຄັກໃສ່ລະ. ແທ້ໆ ບັດເຮົາຊິຮູ້ແລ້ວ ມາລອງເອົາເລົາໂຕຂອງໝູ່ເຮົາມາໃສ່ເນາະ ແລ້ວມາປ່ຽນເລົາໂຕນີ້ໃສ່ກໍໂອເຄ ລຽບຮ້ອຍເນາະ. ເອົາ ບັດນີ້ຊິໄດ້ຕັດຈົບເດີ. ຜູ້ໃດທີ່ວ່າຕິດຕາມເຮົາກໍເຂົ້າມາຊົມຄລິບ ສຳນັ້ນເຮົາກໍຝາກກົດຕິດຕາມຊ່ອງຂອງເຮົາໄດ້ເດີເນາະ. ເອົາ ຂໍຂອບໃຈ.